ສະບາຍດີຕອນແລງເດີທຸກຄົນຈາກປະເທດໄຕ້ຫວັນເນາະ. ວັນນີ້ເປັນມື້ສຸດທ້າຍທີ່ວ່າກົບຈະຢູ່ໄຕ້ຫວັນ ຢູ່ໄທເປທຸກຄົນ ກ່ອນກັບປະເທດລາວ. ມື້ນີ້ຊິເກີດຫຍັງຂຶ້ນ ຖ້າຕິດຕາມເນາະທຸກຄົນ. ຕອນນີ້ກົບມາກິນໝີ່ ກິນໝີ່ ກະຖືວ່າຣີວິວດີຮ້ານນີ້. ອັນນີ້ 120 ເນາະ. ແຕ່ລົດຊາດຕົວນີ້ຈະຈືດກວ່າຮ້ານທີ່ຜ່ານເນາະ. ມີຜັກດອງນຳ ກົບນັ່ງກິນຢູ່ເຄົາເຕີເລີຍຕອນນີ້. ຄືມື້ນີ້ເນາະ ກົບຈະເດີນທາງກັບປະເທດລາວທຸກຄົນ ແລະ ການເດີນທາງກໍຈະບິນຈາກໄຕ້ຫວັນໄປຫວຽດນາມເນາະ ໄປໂຮຈິມິນ ແລ້ວໄປຕໍ່ຍົນຢູ່ຫັ້ນ ຖ້າປະມານ 7-8 ຊົ່ວໂມງ ແລ້ວກໍຈຶ່ງບິນກັບລາວ. ໄຟກົບບິນແມ່ນຕອນ 6 ໂມງເຊົ້າທຸກຄົນ. ຕອນນີ້ຫາກະ 6 ໂມງແລງ ໄດ້ໄປນອນຢູ່ເດີ່ນບິນເນາະທຸກຄົນ. ຖ້າຕິດຕາມເບິ່ງວ່າຄລິບນີ້ຊິເກີດຫຍັງຂຶ້ນແດ່. ມີເຄື່ອງປຸງ ເຜັດ ບໍ່ໃສ່ຫຼາຍເນາະ. ອີ່ຫຍັງອັນນີ້ ຖົ່ວບໍ່? ບໍ່ຮູ້ຊິໃສ່ຫຍັງເນາະທຸກຄົນ ໃສ່ມົ້ວໆໄປ. ນ້ຳຢູ່ນີ້ຈະຈືດເນາະ ຈືດແລ້ວກໍຕ້ອງປຸງເອງນະທຸກຄົນ. ສີສັນເລີ່ມມາແລ້ວບັດນີ້ ແຕ່ບໍ່ຮູ້ວ່າລົດຊາດຊິເປັນຈັ່ງໃດ ມັນຊິສົ້ມບໍ່ ເຜັດບໍ່ ຫວານບໍ່. ໂອ້ ໃສ່ຕົວນັ້ນໄປແລ້ວຫອມຂຶ້ນເລີຍ. ໂອເຄເລີຍທຸກຄົນ. ມັນມີໃຫ້ປຸງເນາະ. ຕົວນີ້ໜ້າຈະແມ່ນຕົວຫອມຕິບໍ? ໄດ້ຫຼາຍເດ້ທຸກຄົນ 120 ເນາະ. ດຽວຊິຂຶ້ນເງິນໃຫ້ທຸກຄົນເບິ່ງ. ຊີ້ນຫຼາຍ ແຊບນະ. ໝີ່ເສັ້ນໃຫຍ່ເນາະ. ຮ້ານເປັນຈັ່ງຊີ້ທຸກຄົນ. ລົດຊາດກະຕາມລາຄານະ 120 ກະຄາດວ່າມັນຊິວ້າວປານນັ້ນກະບໍ່ເດ້ທຸກຄົນ. ມາກິນໂຕນີ້ແລ້ວຮູ້ເລີຍວ່າໂຕທີ່ກົບໄປກິນແພງໆຫັ້ນນະ ໂຕ 290 ຫັ້ນນະ ໂຕນັ້ນແຊບອີ່ຫຼີ ແຊບກວ່າໝູ່ເລີຍທີ່ກິນມາ. ໂຕນັ້ນແຊບ ຍົກໃຫ້ເລີຍ ສົມລາຄາອີ່ຫຼີ. ໂຕນີ້ 100 ປາຍເນາະ 120 120 ນີ້ກະຕາມລາຄາເລີຍ ບໍ່ແຊບສ່ຳໂຕກົບໄປກິນ 195 ໂຕນັ້ນແຊບ. ໂຕໄປກິນແພງສຸດກະແຊບສຸດ ຕາມລາຄາທຸກຄົນ. ໄປກັບໂຮສເທວ ໄປເກັບເຄື່ອງບັດນີ້ທຸກຄົນ. ຕອນນີ້ກະເປົາເກືອບ 10 ກິໂລທຸກຄົນ ເຊັດແທ້ໆ. ເອົາໂສ້ງຢີນອອກ ເອົາເສື້ອກັນໜາວອອກ ໜ້າຈະໄດ້ໃສ່ສອງໂຕຊ້ອນກັນ. ກະເປົາ 11 ກິໂລທຸກຄົນ ຕ້ອງເຄຍເນາະ ໄປຮອດເດີ່ນບິນຕ້ອງເຄຍກະເປົາ. ມາເບິ່ງວ່າຊິລອດດ່ານຫຼືບໍ່ ເຮົາຊິເຂົ້າໄປໃນເກດໄດ້ຫຼືບໍ່ກະເປົາ. ໄປ ເດີນທາງໄປ ຍ່າງໄປລົດໄຟໃຕ້ດິນເນາະ ສາຍເກົ່າທີ່ກົບມາແຫຼະ ຕົງໄປເລີຍ ຍາວໄປຮອດເດີ່ນບິນເລີຍ ເດີ່ນບິນເທົາຢວນທຸກຄົນ. ລືມບອກເນາະວ່າກົບອາບນ້ຳແລ້ວທຸກຄົນ ເພາະວ່າເຮົາຈະໄປຖ້າຈົນຮອດປະມານ 4 ໂມງ 4 ໂມງແລງ ຈຶ່ງຈະໄດ້ບິນກັບລາວ. ຖ້າຢູ່ຫວຽດເນາະ ຖ້າດົນ ກໍເລີຍອາບນ້ຳເອງ ຮຽບຮ້ອຍລະ. ໄປ ຍ່າງປະມານ 22 ນາທີເນາະ ໄປສະຖານີ. ໄປ ໄປເຈີກັນຢູ່ຫັ້ນເລີຍ. ອໍ ເມື່ອຍ ຂຶ້ນມາແລ້ວທຸກຄົນ. ຈະໄປຕົວໃດ ທາງລຸ່ມ ເທີມິນອນ 1. 使用随身电子产品或与人交谈，请降低音量，以免影响其他旅客。 Easy Card ເນາະ ປົກກະຕິຕ້ອງມາແລກຢູ່ເດີ່ນບິນ ແຕ່ນີ້ເຄົາເຕີປິດ 9 ໂມງ ຕອນນີ້ 9 ໂມງ 41 ບໍ່ທັນ. ຜູ້ໃດຊິມາໄຕ້ຫວັນເນາະ ແລ້ວມີ Easy Card ທີ່ວ່າມີເງິນຄ້າງຢູ່ນີ້ນະ ເງິນກົບຄ້າງຢູ່ນີ້ 100 ຄ່າບັດ ແລ້ວກະ 160 ກະຫຼາຍຢູ່ເດ້ 260 ເດ້. ສະແດງວ່າເຮົາຕ້ອງຊື້ອີ່ຫຍັງດ້ວຍ Easy Card. ໜ້າຈະມີເຊເວັ່ນຢູ່ຕິບໍ ຈ່າຍຜ່ານ Easy Card. ໂຕນີ້ມັນປິດທຸກຄົນ ກໍໄປຖາມແລ້ວ ເຂົາວ່າຕ້ອງມາ information counter ໂຕນີ້ ໝ່ອງອັນນີ້ ແລ້ວກະເອົາຄືນເນາະ ເອົາເງິນຄືນ ສົ່ງຄືນ. ມັນມີໂຕນີ້ທຸກຄົນ ແລ້ວກະມີພາສາໃຫ້ເລືອກນຳ ກະເອົາບັດເຊັກໃສ່ ເຫຼືອ 79 ອັນນີ້ ເອົາ ຄືວ່າເຫຼືອ 100 ປາຍ ເຕີມໄປ 500 ມັນຈະບອກນະ ອອກເທົ່ານີ້ ຄ່າມາ 160. ເຊເວັ່ນເທົ່າໃດ ເທົ່າໃດ ມັນຈະບອກ ເຊເວັ່ນອີເລເວັ່ນ. ກະງົງເນາະທຸກຄົນ ເບິ່ງຕາມຣີວິວວ່າສົ່ງບັດຄືນຈະໄດ້ເງິນມັດຈຳ 100 ຄືນເນາະ ແຕ່ວ່ານີ້ສົ່ງບັດຄືນ ເຂົາກະວ່າເຈົ້າສາມາດເອົາບັດໄດ້ you can keep it ບັດໂຕນີ້ໃຫ້ເຮົາເອົາໄປກັບບ້ານໄດ້ເນາະ. ໄດ້ມາ 79 ທຸກຄົນ ຣີຟັນ. ງົງເນາະ ຫຼືວ່າ ມັນຄືວ່າມັນມີຄ່າມັດຈຳ ບໍ່ເຂົ້າໃຈເລີຍ ງົງເລີຍ. ຢ່າ ເຫຼືອສ່ຳນີ້ກໍຊື້ນ້ຳດື່ມອີ່ຫຍັງເບິດ. ຕອນນີ້ 10 ໂມງນະທຸກຄົນ ຮອດເດີ່ນບິນ ຖ້າອີກ 8 ຊົ່ວໂມງ. ຍົນອອກຕອນ 6 ໂມງປາຍ 10. ຊິໄປນອນຢູ່ໃສເນາະ? ເກືອບຫຼັບໄປໜ້ອຍໜຶ່ງທຸກຄົນ ກະເມື່ອຍປວດຫຼັງນັ່ງນອນ. ຕອນນີ້ 1 ໂມງເຄິ່ງ ຍົນດີເລໄປອີກ ຈາກຈະອອກ 6 ໂມງ ເລື່ອນໄປ 7 ໂມງ ຊົ່ວໂມງໜຶ່ງ. ນີ້ຫິວເຂົ້າ ຊື້ໝີ່ກ່ອງມາ ຕົ້ມໝີ່. ໝີ່ໂຕນີ້ແຊບເລີຍທຸກຄົນ ໂຕນີ້ແຊບ ຖືກອີກ ຊື້ມາແຕ່ກ່ອງດຽວ ແຊບ. ເປັນລົດໝູສັບ ກິນແລ້ວນອນຕໍ່. ຕອນນີ້ 3 ໂມງເຄິ່ງ ເຊັກອິນຮຽບຮ້ອຍ. ໂອ້ ເມື່ອຍຂະໜາດທຸກຄົນ ເມື່ອຍ. ຕອນນີ້ຍ່າງກະຍັງຊິບໍ່ໄຫວ ຄືຊິເປັນລົມ ເພາະວ່າພັກຜ່ອນໜ້ອຍເນາະທຸກຄົນ. ໄປຮອດຫວຽດ ຮອດໂຮຈິມິນກະຍັງຖ້າອີກປະມານ 8 ຊົ່ວໂມງ. ໄປ ຖືວ່າທຣິບນີ້ມ່ວນຫຼາຍ. ກົບອອກຈາກ ຄືບຣູໄນກະຄຶດຮອດ ອອກຈາກອັນໃດອີກ ປະເທດອື່ນນະ ມັນຈະມີຄວາມຄຶດຮອດ. ຄືປະເທດນີ້ກະທຳມະດາເດ້ສຳລັບກົບ ເຊີຍໆ ແຮ່ງຢາກກັບ. ຫຼືອາດຈະເປັນນຳເຮົາທ່ຽວມາດົນລະ 2 ເດືອນແລ້ວທຸກຄົນ ກະເລີຍຢາກກັບບ້ານແຮງແລ້ວຕອນນີ້. ຄຶດຮອດອາຫານລາວເນາະ ຄຶດຮອດຕຽງນຸ້ມໆ ຄຶດຮອດອາຫານພໍ່ແມ່ ຢາກກັບບ້ານແລ້ວ ຄຶດຮອດ ໂຮມຊິກແລ້ວຕອນນີ້. ຫຼັກໆແມ່ນອາຫານເນາະທຸກຄົນ ແລ້ວກະຢາກກັບໄປເຮັດເພງ. ຕອນອອກເມືອງງ່າຍເນາະທຸກຄົນ ງ່າຍເລີຍ ບໍ່ໄດ້ສອບບໍ່ໄດ້ຫຍັງ ເພາະວ່າກົບມີປີ້ກັບເດ້ ເຂົາກະໝັ້ນໃຈ ໂນ່ນນີ້ນັ້ນ ງ່າຍດີ. ໄປຖ້າຢູ່ເກດເນາະ ຍົນດີເລຊົ່ວໂມງໜຶ່ງພຸ້ນ. ໂອ້ ຕາຍ ຍົນອອກປົກກະຕິ 6 ເນາະ ເປັນ 7. ໂອ້ໂຫ ທຸກຄົນ 3 ໂມງເຄິ່ງ ສີ່ ຫ້າ ຫົກ ອີກ 3 ຊົ່ວໂມງ 6 ໂມງເຄິ່ງຕ້ອງຂຶ້ນຍົນ. ແປັບດຽວດອກ ທຸກຄົນ ຍ່າງມາກະເຫັນໝ່ອງນີ້ ນອນໄດ້ຢູ່ເນາະ ເປັນຈັ່ງຊີ້. ຄັນລົງໄປກະມີແຕ່ຕັ່ງນັ່ງເດ້ ນອນພັກກ່ອນ. ລົງໄປກະໄດ້ນັ່ງຕັ່ງຈັ່ງຊີ້ ຕັ່ງຈັ່ງຊີ້. ຂໍงีບກ່ອນທຸກຄົນ ບໍ່ໄຫວເນາະ. ມາເວລາຂຶ້ນເກດເຊັກອິນເຂົ້າມາແລ້ວຄຶດຮອດອ້າຍຕຸ້ຍເດ້. ຍ້ອນຫຍັງຮູ້ບໍ່ທຸກຄົນ? ຍ້ອນວ່າໄປກັບອ້າຍຕຸ້ຍໄດ້ເຂົ້າລາວຟຣີ ລາວເປັນໝ່ອງນັ່ງກິນເຂົ້າພັກຜ່ອນ ໂຊຟານຸ້ມໆ ຄັກໆ. ອັນນີ້ກໍຖືວ່າໂຊກດີເດ້ ນີ້ມັນກໍນຸ້ມຄືກັນເດ້ ນອນຢຽດຂາໄດ້ສຳບາຍ. ຂໍงีບກ່ອນທຸກຄົນ ບໍ່ໄຫວແລ້ວ ເມື່ອຍແຮງ. ລາງຂອງກົບມັນຍັງບໍ່ຂຶ້ນເນາະທຸກຄົນ. ກົບໄປ 4 ໂມງປາຍ 10 ນີ້ມັນຮອດແຕ່ 2 ໂມງ ຕອນນີ້ 10 ໂມງ 41 ກໍບໍ່ຮູ້ຊິໄປເກດໃດເນາະ ຕ້ອງໄດ້ເລາະລະແວກນີ້ຖ້າ ຊອກກິນເຝີ. ໂອ້ ມີເຝີເດ້ ວາກິວບີຟ ໂອ້ ວາກິວພຸ້ນ. ຂຶ້ນເທິງ ມາເຫັນຈັ່ງຊີ້ແລ້ວຄິດຮອດອ້າຍຕຸ້ຍອີກແລ້ວທຸກຄົນ. ຄັນມາກັບອ້າຍຕຸ້ຍນີ້ໄດ້ນັ່ງລາວກິນເຂົ້າຟຣີ. ໄມ່ໄດ້ໄປຖ່າຍ ມັນກໍມີເບີເກີຄິງຢູ່ນີ້ເນາະ ເບີເກີຄິງ. ໃສລະ ວາກິວເຝີມັນຢູ່ໃສລະ? ໜ້າຈະແມ່ນຢູ່ນີ້ເຝີ. ຈັກຖ້ວຍເທົ່າໃດເນາະ? ເປັນເລກ 10 ເລກອີ່ຫຍັງ ຄິດວ່າເປັນແສນເນາະ ຄິດວ່າແສນດົງທຸກຄົນ ທີ່ແທ້ບໍ່ແມ່ນ 10 ດອນ 10 ດອນ 15 ດອນ. ໂອ້ ແພງເດ້ນີ້ ແຕ່ກໍບໍ່ໄດ້ຫິວປານໃດເນາະ ຄືຊິບໍ່ກິນຫຍັງລະ. ຄືວ່າລາຄາມັນຊິສ່ຳແບບຄືຢູ່ອັນໄຕ້ຫວັນຫັ້ນນະ ອັນນັ້ນກໍຄືວ່າບໍ່ໄດ້ແພງອີ່ຫຍັງເນາະ. ຢູ່ນີ້ແບບໂຫດໂຕນເລີຍ ລາຄາແບບແພງ ຖ້ວຍລະ 15 ດອນພຸ້ນນະ ສ່ຳຢູ່ເມກາເລີຍເນາະ. ຮ້ານຕ່າງໆ ອັນນີ້ກໍມີນະທຸກຄົນ ແຕ່ກໍຍັງແພງຢູ່ນະ ແພງເດ້ ຖ້າທຽບກັບຢູ່ອັນຟີລິບປິນຊີ້ນະ ຟີລິບປິນຍັງວ່າມີຮ້ານຈັ່ງຊີ້ເນາະ ລາຄາມັນກໍວ່າບໍ່ໄດ້ໂຕນ ຢ່າງໜ້ອຍມັນກໍເທົ່າໜຶ່ງຫັ້ນນະ. ອັນນີ້ຫຼາຍເທົ່າເລີຍເດ້ ເຝີຢູ່ນອກຖ້ວຍລະ 50 ເນາະ ຂາຍຢູ່ນີ້ຖ້ວຍລະ 300,000 ພຸ້ນນະ 2-3 ແສນພຸ້ນນະ ມັນກໍເລີຍແພງທຸກຄົນ. ແລ້ວເງິນກໍເປັນເງິນໂດລາອີກເດ້ ບໍ່ໄດ້ໃຫ້ຈ່າຍເປັນເງິນຫວຽດ. ກົບຍ່າງໄປເບິ່ງລາຄາເນາະ ແຕ່ລະອັນຈັ່ງຊີ້ ຮ້ານຈັ່ງຊີ້ 10 ດອນ 15 ດອນ. ຊຸມເຈົ້າບໍ່ສູ້ຂ້ອຍໄດ໋ ຂ້ອຍ 70 ປາຍລະ. ກໍເລີຍວ່າ ໂອ້ ຊິວໆ ຈັກໜ້ອຍກໍກັບລາວແລ້ວ 11 ໂມງແລ້ວເດ້ 12 ໜຶ່ງ ສອງ ສາມ ສີ່ 4 ໂມງຍົນອອກແລ້ວ ກະ 1 ໂມງ ຖ້າຊົ່ວໂມງໜຶ່ງ. ເກດໃດເນາະ ຕອນນີ້ 11 ໂມງແລ້ວທຸກຄົນ ບໍ່ໄຫວແລ້ວ ຢາກນອນ. ບ່ອນນອນກະຕໍ່ໜ້າຂອງກິນເລີຍ ແຕ່ກໍບໍ່ໄດ້ຢາກປານນັ້ນເນາະ. ອີກຢ່າງກໍມີຂະໜົມແດ່ ມີຂະໜົມຢູ່ກະເປົານະ ກິນຂະໜົມອັນນັ້ນຢູ່. ປົກກະຕິກໍກິນມື້ລະຄາບເດ້ທຸກຄົນ ເຂົ້າກໍກິນຕອນ 7-8 ໂມງແລງພີ້ນະ ແຕ່ລະເທື່ອ ກໍເລີຍບໍ່ຫິວ ບໍ່ຄຸ້ມຄ່າເນາະ. ຄັນຫິວແທ້ຫິວວ່າ ກະຊິກິນຢູ່. ມາທ່ຽວຈັ່ງຊີ້ກໍຕ້ອງປະຢັດແຫຼະທຸກຄົນ ອົດໄດ້ກໍອົດ. ຂະໜົມເຕັມກະເປົາເລີຍ. ນອນພັກກ່ອນ ບໍ່ໄຫວແລ້ວຕອນນີ້ ເບິ່ງສຽງກໍຮູ້ເມື່ອຍແຮງ. ເມື່ອຍແທ້ ເມື່ອຍວ່າທຸກຄົນ ມານີ້ກໍນອນຢຽດຂາຢູ່ນີ້ ຫຼັບປະມານເຊືອບຫຼັບເຊືອບຕື່ນຢູ່. ໂອ້ ກັບໄປຮອດເຮືອນກິນເຂົ້າອີ່ມໆ ໄດ້ນອນພັກຜ່ອນຄັກໆ ດີໃຈເນາະ ຊິໄດ້ກັບ ແລ້ວກໍຮອດແລ້ວ. ຕອນນີ້ເວລາ 3 ໂມງປາຍ 19 ທຸກຄົນ ຍົນອອກຕອນ 4 ໂມງປາຍ 10 ເລີ່ມເປີດເກດ. ບິນຈາກໂຮຈິມິນໄປລາວ ໃຊ້ເວລາຊົ່ວໂມງເຄິ່ງເນາະທຸກຄົນ. ກໍຈະໄປຮອດລາວຕອນ 5 ໂມງ 45. ຍົນອອກແລ້ວທຸກຄົນ. So, thank you and have a great day. Goodbye. ຮອດແລ້ວທຸກຄົນ ດີໃຈ ຮອດຢ່າງປອດໄພ. ນີ້ 6 ໂມງປາຍ 14 ເນາະ ພໍ່ແມ່ມາຮັບ. ດີໃຈທີ່ໄດ້ກິນເຂົ້ານີ້ ໄດ້ກິນຂອງກິນແຊບໆ. ປິດທຣິບເນາະ 2 ເດືອນທ່ຽວມາ. ດີໃຈ. Yeah, welcome to Laos. ມາແລ້ວທຸກຄົນ ພໍ່ແມ່ມາຮັບແລ້ວ. ເຈີກັນຄລິບໜ້າທຸກຄົນ. ກັບບ້ານກ່ອນ. ໄປທ່ຽວ 2 ເດືອນນະທຸກຄົນ ຢາກກິນຕຳແຮງໆ. ອັນນີ້ຕຳເສສວນ ອັນນີ້ຕຳເຂົ້າປຽກ. ສຸດຍອດທຸກຄົນ ກິນຕຳໃນຮອບ 2 ເດືອນກວ່າ ແບບໂຄດແຊບ ບອກເລີຍວ່າແຊບ ແຊບ ແຊບວ່າທຸກຄົນ. ກົບກັບລາວນີ້ກະແບບຢາກກິນອາຫານລາວ ຢາກກິນທຸກຢ່າງເລີຍ ເປັນເສັ້ນ ເປັນເຝີ ເປັນເຂົ້າປຽກ ທຸກຢ່າງຢາກກິນເບິດເລີຍ. ອາຫານລາວຢາກກິນທຸກຢ່າງເລີຍ. ແລ້ວເຈີກັນຄລິບໜ້າເດີທຸກຄົນ ບາຍບາຍ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນານະທຸກຄົນ. ບາຍບາຍ ເຈີກັນໃໝ່ຄລິບໜ້າ ບາຍ.